ສະບາຍດີພໍ່ແມ່ພີ່ນ້ອງປ້ອງປາຍນຳເນາະ. ມື້ນີ້ກໍມາພົບພໍ້ກັບຢູທູບເບີບ່າວນຳເນາະພີ່ນ້ອງເນາະ. ມື້ນີ້ກໍເປັນມື້ສຳຄັນອີກວັນໜຶ່ງເນາະພີ່ນ້ອງເນາະ. ເປັນມື້ອັນເອົາພໍ່ໃຫຍ່ສາເພິ່ນລົງປຸງລົງປາເນາະພີ່ນ້ອງເນາະ ໃຫ້ເພິ່ນໄປຢູ່ເຢັນເປັນສຸກເນາະພີ່ນ້ອງເນາະ. ຂໍຂອບມົກຂອບໃຈເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ໄດ້ມາຫຼິ້ນມາຢ້ຽມມາຢາມ ອັນພໍ່ໃຫຍ່ອົງສາ ອັນຊາວບ້ານໂນນຫາດຂອງພວກເຮົາເນາະ ເນາະ. ຜູ້ແຂກມາຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ. ການເສຍໄປຄັ້ງນີ້ເນາະພີ່ນ້ອງເນາະ ພີ່ນ້ອງມາຕຸ້ມມາລຸມມາຄ້ຳມາຄູນເພິ່ນເນາະ. ລູກຫຼານໄຖ່ກອງເພິ່ນມາຫຼວງຫຼາຍພີ່ນ້ອງເອີຍເນາະ. ມື້ນີ້ຢູທູບເບີບ່າວນຳກໍແຈ້ງຂ່າວແຈ້ງຂ່າວໄປເນາະພີ່ນ້ອງເນາະ ກ່ຽວກັບພໍ່ໃຫຍ່ອົງສູງອົງສາເພິ່ນໄດ້ເສຍຊີວິດລົງໄປແລ້ວເນາະພີ່ນ້ອງເນາະ. ຂໍຂອບມົກຂອບໃຈອ້າຍນ້ອງປ້ອງປາຍໝົດສູ່ຜູ້ສູ່ຄົນໄດ້ມາຫຼິ້ນໃນຄັ້ງນີ້ເນາະ ຊາວໂນນຫາດຂອງພວກເຮົາເນາະພີ່ນ້ອງເນາະ. ກໍຢູທູບເບີບ່າວນຳກໍຂໍຂອບມົກຂອບໃຈພີ່ນ້ອງເດີ ໄດ້ມາຢ້ຽມມາຢາມພໍ່ໃຫຍ່ອົງສາເພິ່ນ ໄດ້ເພິ່ນໄດ້ເສຍຊີວິດໄປແລ້ວເນາະພີ່ນ້ອງເນາະ. ມື້ນີ້ກໍໄດ້ທຳການເອົາເພິ່ນນັ້ນລົງປຸງລົງປາເນາະພີ່ນ້ອງເນາະ ໃຫ້ເພິ່ນໄປຢູ່ເຢັນເປັນສຸກໄປດີເນາະພີ່ນ້ອງເນາະ. ມື້ນີ້ກໍເປັນມື້ສຳຄັນພີ່ນ້ອງເອີຍ ກ່ຽວເຂົ້າກ່ຽວນ້ຳເນາະ. ອາດຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ໃຫ້ຢູ່ດີມີແຮງ ຢູ່ແດງມີຮຽງເບິດສູ່ຜູ້ສູ່ຄົນພີ່ນ້ອງ. ອ້າວ ຂໍຂອບມົກຂອບໃຈອ້າຍນ້ອງຊາວຝັ່ງແດງ ເມືອງຫາດ ເມືອງເຄາະ ເມືອງຄຳ ທົ່ວປາກຊອກປາກເຊເນາະພີ່ນ້ອງເນາະ ໄດ້ມາຕຸ້ມມາລຸມບຸນຄ້ຳນຳສູ່ ເອົາ ພີ່ນ້ອງເນາະ ໃຫ້ຢູ່ດີມີແຮງ ຢູ່ແດງມີຮຽງພີ່ນ້ອງ. ວ່າບໍ່ແມ່ນຜູ້ສາວ.